ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງຂ່າວນີ້ເຮົາມາຕິດຕາມທີ່ທູດພິເສດຂອງທ່ານ ສີຈິ້ນຜິງ ເຂົ້າຮ່ວມພິທີສາບານຕົວຂຶ້ນຮັບຕຳແໜ່ງປະທານາທິບໍດີອູກັນດາ. ໃນເດືອນພຶດສະພາ 2026 ນີ້, ໂດຍຕອບສະໜອງຕາມຄຳເຊີນຂອງທ່ານ ໂຢເວລີ ຄາກູຕາ ມູເຊເວນີ ປະທານາທິບໍດີອູກັນດາ, ທ່ານ ລວດຊາງ ຈຽງຊຸນ ທູດພິເສດຂອງທ່ານ ສີຈິ້ນຜິງ ປະທານປະເທດຈີນ, ທັງເປັນຮອງປະທານຄະນະປະຈຳສະພາປະຊາຊົນແຫ່ງຊາດຈີນ ໄດ້ເຂົ້າຮ່ວມພິທີສາບານຕົວຂຶ້ນຮັບຕຳແໜ່ງຂອງປະທານາທິບໍດີອູກັນດາ ຂອງທ່ານ ໂຢເວລີ ຄາກູຕາ ມູເຊເວນີ ທີ່ນະຄອນຫຼວງຄຳປາລາຂອງອູກັນດາ. ທ່ານ ໂຢເວລີ ຄາກູຕາ ມູເຊເວນີ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ລວດຊາງ ຈຽງຊຸນ ທີ່ທຳນຽບປະທານາທິບໍດີອູກັນດາ. ທ່ານ ລວດຊາງ ຈຽງຊຸນ ໄດ້ສົ່ງຄຳຊົມເຊີຍອັນອົບອຸ່ນ ແລະ ຄຳອວຍພອນອັນປະເສີດຈາກທ່ານປະທານ ສີຈິ້ນຜິງ ໄປຍັງທ່ານ ມູເຊເວນີ ແລະ ກ່າວວ່າຈີນຍິນດີຮ່ວມກັນກັບອູກັນດາ ເພື່ອລົງເລິກການຮ່ວມມືໃນແຕ່ລະຂົງເຂດຢ່າງຮອບດ້ານ, ປະກອບສ່ວນຫຼາຍກວ່າເກົ່າເຂົ້າໃນການສ້າງປະຊາຄົມຮ່ວມຊະຕາກຳຈີນ-ອາຟຣິກາ ທຸກສະພາບການໃນຍຸກໃໝ່. ທ່ານ ມູເຊເວນີ ໄດ້ສະແດງຄວາມຍິນດີຮ່ວມກັບຈີນ ເພື່ອໃຫ້ການສະໜັບສະໜູນເຊິ່ງກັນແລະກັນຢ່າງເດັດດ່ຽວໜຽວແໜ້ນ ໃນບັນຫາທີ່ກ່ຽວຂ້ອງກັບຜົນປະໂຫຍດແກນກາງ ແລະ ມີຄວາມສົນໃຈຮ່ວມກັນ ເພື່ອຊຸກຍູ້ການຮ່ວມມືຕົວຈິງໃນແຕ່ລະຂົງເຂດ. ກອງທຶນພັດທະນາດ້ານສິດທິມະນຸດຈີນ ແລະ ສູນສິດທິມະນຸດແຫ່ງຊາດອຸສະເບກິສະຖານ ໄດ້ຮ່ວມກັນເຈົ້າພາບຈັດກອງປະຊຸມເວທີປຶກສາຫາລືການພັດທະນາສິດທິມະນຸດຈີນອາຊີກາງ 2026 ຢູ່ນະຄອນຫຼວງຕາສເກັນຂອງອຸສະເບກິສະຖານ ໃນວັນທີ 14 ພຶດສະພານີ້ ພາຍໃຕ້ຫົວຂໍ້ ການຊຸກຍູ້ຄວາມກ້າວໜ້າດ້ານສິດທິມະນຸດ, ການພັດທະນາທີ່ມີຄຸນນະພາບສູງ. ເຈົ້າໜ້າທີ່ຜູ້ຊ່ຽວຊານ ແລະ ນັກວິຊາການໃນຂົງເຂດສິດທິມະນຸດທີ່ມາຈາກຈີນ ແລະ ອີກຫ້າປະເທດຄື ກາຊັກສະຖານ, ກຽກກິສະຖານ, ຕາຈິກິສະຖານ, ຕວກເມນິສະຖານ ແລະ ອຸສະເບກິສະຖານ ເກືອບ 100 ຄົນເຂົ້າຮ່ວມ. ທ່ານ ຫຼີ ຫົງຄວາຍ ຮອງປະທານທັງເປັນຫົວໜ້າເລຂາທິການຂອງກອງທຶນພັດທະນາດ້ານສິດທິມະນຸດຈີນ ກ່າວວ່າ ຈີນ ແລະ ຫ້າປະເທດໃນອາຊີກາງ ຄວນຍຶດໝັ້ນສົ່ງເສີມການພັດທະນາຜ່ານການຮ່ວມມື ແລະ ສົ່ງເສີມສິດທິມະນຸດຜ່ານການພັດທະນາ ເພື່ອຊຸກຍູ້ການພັດທະນາທີ່ມີຄຸນນະພາບສູງຂອງການຮ່ວມມືລະຫວ່າງຈີນ-ອາຊີກາງ ແລະ ສ້າງພື້ນຖານອັນໜັກແໜ້ນໃຫ້ແກ່ການບັນລຸສິດທິມະນຸດທັງໝົດ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວທັງໝົດທີ່ທາງພາກຂ່າວຕ່າງປະເທດຂອງພວກເຮົານຳມາສະເໜີຕໍ່ກັບບັນດາທ່ານ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.